ສະບາຍດີທ່ານຜູ້ຊົມທີ່ເຄົາລົບ, ຕ້ອນຮັບບັນດາທ່ານເຂົ້າສູ່ການລາຍງານຂ່າວຕ່າງປະເທດ. ເຊິ່ງຂ່າວນີ້ມາຕິດຕາມທີ່ ຊາອຸດີອາຣາບີສ້າງຕັ້ງພັນທະມິດປົກປ້ອງຄວາມໝັ້ນຄົງຢູ່ທະເລແດງ. ຊາອຸດີອາຣາບີພ້ອມກັບສອງປະເທດຕາເວັນອອກກາງ ລວມມີຈໍແດນ, ເຢແມນ ແລະ ຫ້າປະເທດອາຟຣິກາ ລວມມີອີຢິບ, ຊູດັງ, ຈີບູຕີ, ເອຣິເທຣຍ ແລະ ໂຊມາເລຍ ຫາກໍ່ປະກາດແຜນການສ້າງຕັ້ງພັນທະມິດປ້ອງກັນນານາຊາດຢູ່ທະເລແດງ ແລະ ເຂດອ່າວເອເດນ ເພື່ອເພີ່ມທະວີການຮັບປະກັນຄວາມໝັ້ນຄົງໃຫ້ແກ່ໜຶ່ງໃນບັນດາເສັ້ນທາງທະເລສຳຄັນທີ່ສຸດໃນໂລກ. ຂໍ້ລິເລີ່ມໂດຍຊາອຸດີອາຣາບີຍົກອອກມາໃນສະພາບການຄວາມໝັ້ນຄົງຢູ່ທະເລແດງ ສືບຕໍ່ມີການຜັນແປທີ່ສັບສົນ ພາຍຫຼັງທີ່ເກີດການບຸກໂຈມຕີແນໃສ່ກຳປັ່ນການຄ້າເປັນຫຼາຍຄັ້ງ. ສຳລັບອາຟຣິກາ, ພັນທະມິດໃໝ່ນີ້ບໍ່ພຽງແຕ່ມີຄວາມໝາຍກ່ຽວກັບການຮ່ວມມືດ້ານປ້ອງກັນຊາດເທົ່ານັ້ນ, ຫາກຍັງປະກອບສ່ວນປົກປ້ອງບັນດາເສັ້ນທາງທະເລຫຼັກຂອງທະວີບອີກດ້ວຍ. ຊ່ອງແຄບທະເລບາບຣູສມານດັບ ແມ່ນໜຶ່ງໃນບັນດາເສັ້ນທາງທະເລສຳຄັນທີ່ສຸດໃນໂລກ, ເຊື່ອມຕໍ່ທະເລແດງກັບເຂດອ່າວເອເດນ ແລະ ມະຫາສະໝຸດອິນເດຍ. ຖ້າເກີດການຂາດວັກຂາດຕອນໃດຢູ່ເຂດນີ້ ກໍລ້ວນແຕ່ສົ່ງຜົນກະທົບໂດຍກົງເຖິງການເຄື່ອນໄຫວສົ່ງອອກນຳເຂົ້າ, ແຫຼ່ງສະໜອງດ້ານພະລັງງານ ແລະ ຄວາມໝັ້ນຄົງສະບຽງອາຫານຂອງຫຼາຍປະເທດອາຟຣິກາ. ຕາມຂ່າວຕ່າງປະເທດລາຍງານ, ໃນຂະນະທີ່ອົງການອຸຕຸນິຍົມໂລກ ຫຼື WMO ໄດ້ເຜີຍແຜ່ບົດລາຍງານສະພາບອາກາດຕາມລະດູການທົ່ວໂລກປະຈຳເດືອນສະບັບລ່າສຸດ, ທ່ານ ອັນໂຕນິໂອ ກູເຕເຣສ ເລຂາທິການໃຫຍ່ອົງການສະຫະປະຊາຊາດ ກຳລັງຈັດກອງປະຊຸມຖະແຫຼງຂ່າວຢູ່ສຳນັກງານໃຫຍ່ອົງການສະຫະປະຊາຊາດ ທີ່ນະຄອນນິວຢອກຂອງອາເມລິກາ, ໂດຍໄດ້ຮຽກຮ້ອງໃຫ້ທຸກຝ່າຍປະຕິບັດມາດຕະການເພື່ອຮັບມືກັບສະພາບອາກາດຮ້ອນທີ່ຮຸນແຮງ, ເຊິ່ງເກີດຈາກປາກົດການແອລນີໂຍ. ຕາມການຄາດຄະເນລ່າສຸດຈາກອົງການ WMO ສະແດງໃຫ້ເຫັນວ່າ ລະຫວ່າງເດືອນສິງຫາຫາເດືອນຕຸລາຂອງປີນີ້, ອຸນຫະພູມຢູ່ທຸກພື້ນທີ່ທາງບົກຂອງໂລກລ້ວນແຕ່ຈະສູງກວ່າລະດັບປົກກະຕິ. ປາກົດການແອລນີໂຍບໍ່ພຽງແຕ່ຈະນຳເອົາຄື້ນຄວາມຮ້ອນມາເທົ່ານັ້ນ, ຍັງຈະສົ່ງຜົນກະທົບຕໍ່ປະລິມານນ້ຳຝົນທີ່ຫຼຸດລົງໃນຂອບເຂດທົ່ວປະເທດ, ທະວີບອາເມລິກາກາງ, ເຂດກາຣາອິບ, ທະວີບອາເມລິກາໃຕ້, ອາຊີໃຕ້, ປາຊີຟິກຕາເວັນຕົກສຽງໃຕ້, ທະວີບເອີຣົບ ແລະ ບາງເຂດຂອງທະວີບອາຟຣິກາຈະປະສົບກັບອຸນຫະພູມສູງ ແລະ ໄພແຫ້ງແລ້ງ. ທ່ານຜູ້ຊົມ, ທີ່ຜ່ານໄປນັ້ນກໍແມ່ນຂ່າວທີ່ທາງພາກຂ່າວຕ່າງປະເທດຂອງພວກເຮົານຳມາໃຫ້ບັນດາທ່ານໄດ້ຮັບຊົມ. ມາຮອດນີ້ການລາຍງານຂ່າວຕ່າງປະເທດກໍໄດ້ໝົດເວລາພຽງເທົ່ານີ້. ພົບກັນໃໝ່ໃນມື້ໜ້າ. ສຳລັບມື້ນີ້ ສະບາຍດີ.